ບັນຍາກາດບຸນບັ້ງໄຟເມືອງວັງວຽງໃນປີນີ້ ແມ່ນມີຄວາມມ່ວນຊື່ນຟົດຟື້ນເປັນພິເສດ ເພື່ອເປັນການຮັກສາຮີດຄອງປະເພນີອັນດີງາມຂອງຄົນລາວເຮົາ ແລະ ທັງເປັນການຊຸກຍູ້ສົ່ງເສີມການທ່ອງທ່ຽວອີກດ້ວຍ. ຊາວເມືອງວັງວຽງໄດ້ພ້ອມກັນເຮັດບຸນບັ້ງໄຟຢ່າງຄຶກຄື້ນມ່ວນຊື່ນ ເພື່ອປະຕິບັດຕາມຮີດຄອງປະເພນີອັນດີງາມຂອງຄົນລາວເຮົາ, ເຊິ່ງພໍຮອດເດືອນ 6 ລາວຂອງແຕ່ລະປີ, ອົງການປົກຄອງ ແລະ ປະຊາຊົນກໍຈະພ້ອມກັນຈັດງານບຸນບັ້ງໄຟຂຶ້ນຢ່າງຟົດຟື້ນ ເພື່ອເປັນການຂໍຟ້າຂໍຝົນໃຫ້ຕົກຖືກຕ້ອງຕາມລະດູການ, ເຮັດໃຫ້ການຜະລິດປູກເຂົ້າໄຮ່ເຂົ້ານາຂອງພໍ່ແມ່ປະຊາຊົນທ່ວງທັນຕາມເວລາ ແລະ ໄດ້ຮັບຜົນຜະລິດດີ. ນອກນັ້ນ, ການເຮັດບຸນບັ້ງໄຟໃນໄລຍະປັດຈຸບັນນີ້ຍັງມີຫຼາຍສີສັນ ເພື່ອເປັນການສົ່ງເສີມການທ່ອງທ່ຽວ ແລະ ຍັງສາມາດສ້າງລາຍຮັບໃຫ້ແກ່ຊຸມຊົນນຳອີກ. ສິ່ງສຳຄັນກໍເພື່ອເປັນການສົ່ງເສີມວັດທະນະທຳອັນດີງາມຂອງຊາວລາວ ໃຫ້ຈະເລີນຮຸ່ງເຮືອງຕະຫຼອດໄປ. ການເຮັດບຸນບັ້ງໄຟນີ້ແມ່ນຈະປະຕິບັດຕາມຄວາມເຊື່ອທີ່ວ່າ ຢູ່ເທິງສະຫວັນຊັ້ນຟ້າມີສິ່ງສັກສິດກໍຄືພະຍາແຖນນັ້ນເອງ. ໃນອະດີດຕະການ ບ້ານເກີດເມືອງນອນເກີດຄວາມເດືອດຮ້ອນ, ຝົນຟ້າບໍ່ຕົກຕາມລະດູການ, ເຮັດໃຫ້ຜູ້ຄົນ ແລະ ສັດສາວາສິ່ງ, ລວມເຖິງພືດພັນທັນຍາຫານຕ່າງໆ ໄດ້ຮັບຄວາມເດືອດຮ້ອນໄປຕາມໆກັນ. ແຕ່ໃນນັ້ນເອງຍັງມີພະຍາຄັນຄາກທີ່ມີອິດທິລິດ ເຊິ່ງເປັນສັດວິເສດປົກຄອງຢູ່ພື້ນດິນ, ຈຶ່ງອອກໄປກວດກາຫາສາເຫດວ່າດ້ວຍເຫດໃດຝົນຟ້າຈຶ່ງບໍ່ຕົກລົງມາ. ຈາກນັ້ນກໍໄດ້ໃຫ້ຮູ້ຄວາມຈິງວ່າ ເປັນຍ້ອນພະຍາແຖນບໍ່ສົ່ງຝົນລົງມາໂລກມະນຸດ. ເມື່ອພະຍາຄັນຄາກຮູ້ຢ່າງນັ້ນ, ຈຶ່ງຂໍອາສາສູ້ກັບພະຍາແຖນ, ໂດຍເອົາຝົນຟ້າເປັນເດີມພັນ. ຜ່ານການຕໍ່ສູ້ກັນຢ່າງດຸເດືອດ, ຜົນປາກົດວ່າພະຍາຄັນຄາກເອົາຊະນະພະຍາແຖນ. ດ້ວຍເຫດນັ້ນ, ຕາມຄຳສັນຍາ, ພະຍາແຖນຕ້ອງໄດ້ສົ່ງຝົນຟ້າໃຫ້ຕົກລົງມາໃນໂລກມະນຸດ. ແຕ່ມີຂໍ້ຕົກລົງວ່າ ຊາວໂລກຈະຕ້ອງເຮັດບຸນບັ້ງໄຟເພື່ອຈູດຂຶ້ນ ເປັນສັນຍານໃຫ້ພະຍາແຖນຮູ້ວ່າຕ້ອງການນ້ຳຝົນ. ດັ່ງນັ້ນ, ພໍເມື່ອເຖິງລະດູການກຽມເຮັດນາໃນເດືອນ 6 ລາວຂອງແຕ່ລະປີ, ຊາວບ້ານຕ່າງໆຈຶ່ງພາກັນເຮັດບຸນບັ້ງໄຟເພື່ອຈູດບອກພະຍາແຖນໃຫ້ສົ່ງຝົນຕົກລົງມາສູ່ໂລກມະນຸດ. ດັ່ງນັ້ນ, ຈຶ່ງກາຍເປັນບຸນບັ້ງໄຟທີ່ສືບທອດກັນມາຈົນເຖິງປັດຈຸບັນນີ້.